ມີຫຼາຍໆຄົນເນາະ ທີ່ວ່າຍັງບໍ່ທັນເຂົ້າໃຈວ່າໂບຣກເກີ KVB ເນາະທຸກຄົນເນາະ ມັນຈະມີໂປຣໂມຊັນ ກໍຄືຈະເປັນເວລາເຮົາຝາກເງິນ ເຮົາຈະໄດ້ຮັບຍອດຝາກ 100% ເນາະ ເຮົາໄດ້ຮັບໂບນັດ 100% ເນາະທຸກຄົນເນາະ. ເຮົາສັງເກດໄປທີ່ເບື້ອງຊ້າຍມືທາງຂວາສາມຂີດເນາະທຸກຄົນເນາະ. ເຮົາຄລິກເຂົ້າໄປ ດຽວຈະສອນວິທີການຮັບເນາະທຸກຄົນເນາະ. ຄລິກເຂົ້າໄປ ເຮົາສັງເກດມາທີ່ບ່ອນລາງວັນເນາະທຸກຄົນເນາະ ສັງເກດມາບ່ອນລາງວັນເນາະ. ແລ້ວກະຄລິກເຂົ້າໄປ ແລ້ວໃຫ້ເຮົາເລື່ອນລົງມາເນາະທຸກຄົນເນາະ ເລື່ອນລົງມາ ມັນຈະເຫັນຂຶ້ນມາຢູ່ນີ້ ໂບນັດ 100% ເນາະທຸກຄົນເນາະ ໂບນັດ 100%. ເຮົາກະອ່ານລາຍລະອຽດ ແລ້ວກະກົດເຂົ້າຮ່ວມເນາະທຸກຄົນເນາະ ກົດເຂົ້າຮ່ວມ. ໂອເຄ ເຂົ້າຮ່ວມອີກເທື່ອໜຶ່ງເນາະທຸກຄົນເນາະ ກົດເຂົ້າຮ່ວມອີກເທື່ອໜຶ່ງ. ເຮົາກະມາອ່ານລາຍລະອຽດກ່ອນກະໄດ້ ເຫັນບໍ່? ອັນນີ້ແມ່ນຈະເປັນລາຍລະອຽດຂອງມັນເດີທຸກຄົນເດີ ທຸກຄົນສາມາດເຂົ້າມາອ່ານໄດ້ເນາະ ລາຍລະອຽດຂອງມັນ ອ່ານໃຫ້ຄົບ ແລ້ວກະກົດເຂົ້າຮ່ວມ. ແລ້ວເຮົາກະມາເລືອກບັນຊີທີ່ເຮົາຈະຝາກເງິນເນາະທຸກຄົນເນາະ ເຮົາກະມາເລືອກບັນຊີທີ່ເຮົາຈະຝາກເງິນ. ໂອເຄ ເລືອກບັນຊີທີ່ຈະຝາກເງິນເຂົ້າ ແລ້ວເຮົາກະກົດຝາກເງິນເນາະທຸກຄົນເນາະ. ໂບນັດໂຕນີ້ກໍຄືເວລາທີ່ເຮົາຈະຮັບແຕ່ລະຄັ້ງເນາະ ເຮົາຕ້ອງຄລິກເຂົ້າຮ່ວມຕະຫຼອດເດີທຸກຄົນເດີ ສຳລັບໂບນັດ 100% ເນາະ. ເວລາທີ່ເຮົາຈະເຂົ້າມາຮັບ ເຮົາຕ້ອງກົດຮັບທຸກຄັ້ງເລີຍທຸກຄົນ ຢ້ຳເນາະວ່າຕ້ອງຮັບທຸກຄັ້ງກ່ອນທີ່ຈະຝາກເງິນ ບໍ່ຊັ້ນມັນຈະບໍ່ໄດ້ເນາະທຸກຄົນເນາະ. ໂອເຄ ກົດຝາກເງິນ. ໂອເຄ ເຮົາກະມີແຕ່ຝາກເງິນເລີຍທຸກຄົນ ຝາກທັນທີ. ເຮົາກະມາເລືອກວ່າເຮົາຢາກຈະຝາກເປັນກີບ ຫຼື USDT ເນາະທຸກຄົນເນາະ ກະສາມາດຝາກເຂົ້າໄປໄດ້ເລີຍ. ສຳລັບຄລິບວິທີການຝາກເງິນ ຂ້ອຍກະມີຄລິບສອນແລ້ວ ທຸກຄົນສາມາດຍ້ອນເບິ່ງປະຫວັດໄດ້ເນາະ. ສຳລັບ EP ນີ້ກະຈົບແຕ່ສ່ຳນີ້ເນາະທຸກຄົນເນາະ ດຽວເຈີກັນ EP ຕໍ່ໄປ. ຢ່າລືມກົດຕິດຕາມເອົາໄວ້ເນາະ ຖ້າບໍ່ຢາກພາດຄລິບໃໝ່ໆເນາະທຸກຄົນເນາະ. ບາຍບາຍ.